ຄ້າ ມື້ນີ້ພໍ່ຄ້າມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ເບິ່ງເດີ. ຈະມີໂຕ MC ວາວປັບໃນ, ໂຕ K2 ວາວປັບໃນ ແລ້ວກະໂຕຕາຕິໂກ້ວາວປັບໃນ. ພວກນີ້ເປັນພວກວາວປັບໃນ. ໂຕນີ້ຈະເປັນໂຕອັນນ່າ ໂຕ MC ນະ M4 MC ປືນລົມ MC. ໂຕນີ້ຈະເປັນໂຕອອກໃໝ່ລ່າສຸດປີ 25 ເລີຍເດີ. ໂຕນີ້ຈະມີແມັກໃສ່ລູກເດີ ໂຕນີ້ນະ ແມັກໃສ່ໄດ້ 11 ລູກນະ. ທາງໄຂ່ນີ້ພັບໄດ້ດຶງໄດ້ນະ ດຶງໄດ້ ແລ້ວກໍພັບໄດ້ ພັບໄດ້. ປືນເປັນໂຕ MC ອອກໃໝ່ລ່າສຸດປີ 25 ເລີຍ. ຖັງລົມມັນຈະໃສ່ເປັນຖັງອາລູ ແລ້ວກໍວາວຫັ້ນຈະເປັນວາວປັບໃນ ວາວເຊັບພັນ ວາວປັບໃນ. ແລ້ວກໍກ້ອງສ່ອງຫັ້ນຈະໃສ່ເປັນກ້ອງດິສຄັຟເວີຣີ ຂະໜາດຂອງກ້ອງເປັນໂຕ 4-16 ຄູນໃຫ້ 42 ເດີ ໂຕນີ້ນະ ເປັນໂຕຂະໜາດສູງ. ໂຕນີ້ເປັນໂຕ MC ວາວປັບໃນເດີ MC ວາວປັບໃນ. ສ່ວນເລົາຫັ້ນຈະໃສ່ເປັນເລົາ TK ເລົາຫັ້ນກໍຄືວ່າແຫຼະ ກໍມີເລົາ TK ແລ້ວກໍເລົາ ZM8 ແລ້ວແຕ່ລູກຄ້າມັກວ່າລູກຄ້າຈະເອົາລຸ້ນໃດ ເພາະວ່າຫຼາຍໆຄົນລູກຄ້າກໍມັກເລົາບໍ່ຄືກັນນີ້ແຫຼະ. ໂຕນີ້ຈະໃສ່ເປັນເລົາ TK ເລົາ TK ເລົາ TK ຮົງກົງ ເລົາຍາວ 50 ເຊັນ ເລົາເປັນເລົາ 12 ກຽວ ເລົາເບີ 2 ເດີ. ໂຕເລົານີ້ເປັນເລົາເຫຼັກ ເລົານີ້ມີຮັບປະກັນໃຫ້ເລີຍເລົານະ. ເຄື່ອງນີ້ຈະມີປາຍທາງເດີ ມີເກັບເງິນປາຍທາງເດີເຄື່ອງນະ. ຕໍ່ໄປ ໂຕນີ້ຈະເປັນໂຕອັນນ່າ K2 ນະ ໂຕ K2 ໂຕນີ້ ໂຕ K2 ນະ ກໍເອີ້ນ K2 K2 ນະ. ໂຕນີ້ທາງໄຂ່ນີ້ກໍຈະດຶງໄດ້ ພັບໄດ້ຄືກັນ ພັບໄດ້ຄືກັນ ພັບສະບາຍນະ ພັບໄດ້. ໂຕນີ້ເປັນໂຕ K2 ອອກໃໝ່ລ່າສຸດປີ 25 ເລີຍ. ຖັງລົມກໍຈະໃສ່ເປັນຖັງອາລູເດີ ຖັງລົມນະ ຖັງອາລູ 0.42 ແລ້ວກໍວາວທີ່ຈະວ່າ ຈະໃສ່ເປັນວາວປັບໃນ ວາວເຊັບພັນ ວາວເຊັບພັນ. ໂຕມີກາຫົວເສືອຫັ້ນແຫຼະ ເປັນໂຕຂອງແທ້ ໂຕວາວເຊັບພັນຫັ້ນແຫຼະ ໂຕດີ ແລ້ວກໍໂຕຂອງແທ້ ກາຫົວເສືອ. ກ້ອງສ່ອງກໍຈະໃສ່ເປັນກ້ອງດິສຄັຟເວີຣີ ຂະໜາດຂອງກ້ອງແມ່ນອັນ 4-16 ຄູນໃຫ້ 42 ນະ ກ້ອງນີ້ ກ້ອງເປັນໂຕທີ່ມີໄຟເລັດ ມີໄຟທັງສີຟ້າສີແດງ. ແລ້ວກໍເລົາຫັ້ນຈະໃສ່ເປັນເລົາ TK ເລົາ TK ຮົງກົງ ເລົາຍາວ 50 ເຊັນ ເລົາ 12 ກຽວ. ໂຕເລົານີ້ມີຮັບປະກັນໃຫ້ 6 ເດືອນເດີ ເລົານະ. ເລົາເປັນເລົາເບີ 2 ເດີ ເປັນເລົາເຫຼັກ ບໍ່ໄດ້ເປັນອັນເລົາທອງ. ໂຕນີ້ເຂົາເຈົ້າຈະເຮັດມາມີອັນຊຸດຍິງຊຸດໄກ ນີ້ເປັນໂຕສີເຫຼືອງ ຈຸດນີ້ງາມໆ. K2 ວາວປັບໃນ ໂຕນີ້ລາຄາກໍຈະສູງກວ່າໂຕ MC ໜ້ອຍໜຶ່ງ. ເຄື່ອງກໍມີເກັບປາຍທາງຄືກັນເດີ. ໂຕນີ້ຈະເປັນໂຕຕາຕິໂກ້ນະ ເຂົາເອີ້ນຕາຕິຄໍ ຕາຕິໂກ້ ເຂົາຈະຂຽນແບບນີ້ເລີຍ ຕາຕິໂກ້. ໂຕນີ້ຈະເປັນໂຕຕາຕິໂກ້ອອກໃໝ່ລ່າສຸດປີ 25 ເລີຍ. ຖັງລົມມັນຈະໃສ່ເປັນຖັງອາລູ ຖັງອາລູ 0.42 ແລ້ວກໍວາວຫັ້ນຈະເປັນວາວປັບໃນ ໂຕນີ້ນະ. ໂຕນີ້ໂຕລຸ້ນຕາຕິໂກ້ນີ້ເຂົາເຈົ້າເຮັດມາແຕ່ໂຮງງານ ຈະບໍ່ມີວາວປັບນອກເລີຍ ມີແຕ່ວາວປັບໃນ. ສ່ວນໂຕນີ້ຈະໃສ່ເປັນກ້ອງຕິດຕັ້ງເນາະ ເບິ່ງທາງນອກກໍຮູ້. ກ້ອງໂຕນີ້ຈະເປັນລຸ້ນອັນກ້ອງ BSA ນະ BSA ຂະໜາດຂອງກ້ອງແມ່ນ 4-14 ຄູນໃຫ້ 44 ເປັນກ້ອງທີ່ເສັ້ນເລນ ເວລາຕອນເຮົາຍິງຫັ້ນມັນມີຈຸດຈ້ຳນະ ເສັ້ນເລນມີຈຸດນະ ມັນບໍ່ໄດ້ເປັນ ມັນເປັນໃບບວກ ແຕ່ວ່າຮອດຈຸດອັນເຮົາ ເປົ້າໝາຍທີ່ເຮົາຊິຍິງຫັ້ນນະ ມັນຈ້ຳ ມັນມີຈຸດຈ້ຳ. ໂຕນີ້ທາງໄຂ່ນີ້ກໍຈະພັບໄດ້ດຶງໄດ້ນະ ພັບໄດ້. ທັບແບບນີ້ ແລ້ວກໍຫາງເກັບສຽງອອກແມ່ນເບົາສຸດແລ້ວນະ ແມ່ນອັນສັ້ນລະ ໃສ່ຖົງໄປປ່າສະບາຍ. ຕົວນີ້ກໍຈະມີແມັກໃສ່ລູກຄືກັນເດີ ມີແມັກໃສ່ລູກ 11 ລູກເດີ. ຕົວນີ້ກໍຈະເປັນຕົວອອກໃໝ່ລ່າສຸດປີ 25 ເລີຍ. ດຽວຊິຫາງເກັບສຽງ ແລ້ວກໍເກັບສຽງກໍເປັນຕົວດີເດີ ຕົວເກັບສຽງສີດຳນີ້ນະ ນ້ຳໜັກຈະຫຼາຍກວ່າ ແຕ່ວ່າເກັບສຽງຕົວນີ້ເປັນຕົວດີ. ສ່ວນເວົ້າເລື່ອງນ້ຳໜັກທັງສາມລຸ້ນນີ້ແມ່ນຕົວນີ້ເປັນຕົວເບົາສຸດເດ້ ຕົວຕາຕິໂກນະ ເບົາສຸດ. ລາວເປັນເລົາເຫຼັກ ໃຫ້ເບິ່ງ ລາວເປັນເລົາເຫຼັກ ແລ້ວກໍລາວເປັນເລົາ TK ເດີ ເລົາ TK ອັນນີ້ກໍຈະມີໂລໂກ້ຂອງ TK ນະ ເລົາເຫຼັກຢູ່ເບື້ອງລາວເບີ 2 ນະ ລາວມີຮັບປະກັນໃຫ້ 6 ເດືອນເລີຍ. ຕົວນີ້ສົມມຸດວ່າເຮົາໄປປ່າ ເຮົາຫາງເກັບສຽງອອກ ແລ້ວກໍພັບແບບນີ້ມັນສັ້ນແລ້ວ ພັບໄຂ່ແບບນີ້ນະ ໃສ່ຖົງສະບາຍເລີຍນະ ສັ້ນ. ລູກຄ້າຄົນໃດສົນໃຈຢາກສອບຖາມລາຍລະອຽດອີ່ຫຍັງກໍມີແຕ່ຕິດຕໍ່ຫາພໍ່ຄ້າທາງເບີແອັບນະ ທັງກ້ອງສູບ ແລ້ວກໍທັງອັນລູກປືນ ທັງອາໄຫຼ່ປືນ ແມ່ນຫຍັງກໍຕິດຕໍ່ໄດ້ ຕິດຕໍ່ພໍ່ຄ້າໄດ້ນະ. ຕົວນີ້ຈະເປັນກ້ອງສູບເດີ ຊິໃຫ້ເບິ່ງ. ຕົວອັນຫົວສູບນີ້ກໍເປັນຕົວໃຫຍ່ ແລ້ວກໍກ້ອງສູບຈະເປັນກ້ອງສູບຂອງອັນກາຊ່າງເດີ ຕົວນີ້ເປັນຕົວອອກໃໝ່ ແລ້ວກໍຕົວດີ ກາຊ່າງ ມັນກໍຈະມີກາເສືອ ແລ້ວກໍກາແມ່ນຫຍັງເນາະ ກັບກາຊ່າງນະ. ສົນໃຈກໍຕິດຕໍ່ຫາພໍ່ຄ້າທາງເບີແອັບເດີ.